ະບາຍດີເພື່ອນໆໝົດທຸກຄົນ, ມື້ນີ້ແອດຈະພາມາເອົາເງິນໃນແອັບ MB Bank. ຫຼັງຈາກທີ່ເຮົາສ້າງລາຍໄດ້ຢູ່ໃນແອັບ MB Bank ຫຼາຍຄົນກະຍັງບໍ່ເຂົ້າໃຈວ່າ ອາດຈະມັນສ້າງລາຍໄດ້ແບບໃດ. ຄືຈັ່ງແອດໄດ້ບອກໄວ້ໃນຄລິບກ່ອນໜ້ານີ້ວ່າມັນສ້າງລາຍໄດ້ໄດ້ຫັ້ນນັ້ນເອງເນາະ. ການສ້າງລາຍໄດ້ໃນແອັບ MB Bank ນັ້ນກໍຄືການແນະນຳເພື່ອນເປີດແອັບ ຫຼືວ່າເປີດບັນຊີກັບທະນາຄານ MB Bank ແລ້ວເຮົາຈະໄດ້ຮັບໂບນັສນັ້ນເອງ, ໂບນັສແນະນຳການເປີດບັນຊີກັບທະນາຄານ MB Bank. ແລະ ມື້ນີ້ແອດຈະພາມາເບິ່ງວິທີການຮັບລາຍໄດ້ ຮັບເງິນຈາກ MB Bank ຕົວນີ້ວ່າມັນຮັບແບບໃດເນາະ. ຫຼັງຈາກທີ່ເຮົາເຊີນເພື່ອນ ຫຼືວ່າເຊີນສະມາຊິກສະໝັກຜ່ານລິງຂອງເຮົານັ້ນ ເອົາແລ້ວ ເຮົາມີຕົວນັ້ນແລ້ວ ເຮົາຈະຮັບເງິນແບບໃດ. ກ່ອນອື່ນເນາະ ເຮົາກະເຂົ້າມາໝ່ອງຕັ້ງຄ່າຂວາມືນີ້ ໃຫ້ເຮົານີ້ຄລິກເຂົ້າໄປໝ່ອງຄຳວ່າແນະນຳໝູ່ເປີດແອັບເນາະ, ໝູ່ເພື່ອນເປີດແອັບ ຄລິກເຂົ້າໄປ ມັນກໍຈະຂຶ້ນມາໜ້ານີ້. ໜ້ານີ້ຈະເປັນໜ້າລິງຂອງເຮົາ ຫຼືວ່າໜ້າລະຫັດແນະນຳຂອງເຮົາ. ເວລາເຮົາຈະແນະນຳເພື່ອນ ເຮົາກໍມາເອົາໝ່ອງນີ້ໄປສົ່ງໃຫ້ເພື່ອນ ໃຫ້ເພື່ອນເປີດບັນຊີຜ່ານລິງແນະນຳເຮົານັ້ນ ເຮົາກໍຈະໄດ້ຮັບຄ່າແນະນຳເນາະ. ໂອເຄ ໃຫ້ເຮົາຄລິກເຂົ້າມາໝ່ອງຂວາມືເນາະ, ຄລິກເຂົ້າໄປ. ຕົວນີ້ແອດຈະຂໍອະນຸຍາດເຊັນເຊີຊື່ໄວ້ເນາະ ເພື່ອຄວາມເປັນສ່ວນຕົວຂອງແຕ່ລະຄົນ. ໂອເຄ ຄືໃນນີ້ເນາະ ແອດມີຢູ່ທັງໝົດນີ້ມີຢູ່ປະມານເກົ້າຄົນ 10 ຄົນ. ແອດກໍໄດ້ຮັບໄປແລ້ວກ່ອນໜ້ານີ້ ແລ້ວມື້ນີ້ຫັ້ນຍັງບໍ່ທັນໄດ້ຮັບຢູ່ປະມານເຈັດຄົນເນາະ. ກໍທີ່ຈິງກໍມີແປດແຫຼະ ແຕ່ວ່າຜູ້ໜຶ່ງບໍ່ຜ່ານເນາະ ກໍເຫຼືອແຕ່ເຈັດຄົນ. ບັດນີ້ເຮົາເບິ່ງຢູ່ໃນແລ້ວວ່າມີປະມານເຈັດຄົນເນາະ, ເຮົາກໍແຄປຈໍຕົວນີ້ໄວ້ເນາະ, ໃຫ້ທຸກຄົນແຄປຈໍຕົວນີ້ໄວ້. ໃນກໍລະນີທີ່ເຮົາຍັງບໍ່ທັນໄດ້ເຄີຍຂໍໂບນັສນຳເພິ່ນເນາະ, ນຳທະນາຄານນີ້ ໃຫ້ເຮົາແຄປຈໍຕົວນີ້ໄວ້. ຖ້າຜູ້ໃດມີແລ້ວບໍ່ແຄປໄວ້ກໍໄດ້ເນາະ, ເຮົາແຄປໄວ້ ແຄປໄວ້ຈັ່ງຊີ້ເນາະ. ຫຼັງຈາກນັ້ນເນາະ ຫຼັງຈາກທີ່ເຮົາແຄປຈໍຕົວນີ້ໄວ້ເປັນທີ່ຮຽບຮ້ອຍແລ້ວ ໃຫ້ເຮົາອອກມາຢູ່ທີ່ໜ້າຫຼັກຂອງເຮົາ, ໃຫ້ເຮົາຄລິກເຂົ້າໄປໝ່ອງກະດິ່ງຂວາມືດ້ານເທິງ, ຄລິກເຂົ້າໄປນີ້ເນາະ, ແລ້ວໃຫ້ເຮົານີ້ເລື່ອນຫາໂຕໝ່ອງຄຳວ່າ ສ້າງລາຍໄດ້ກັບ MB Bank. ມັນຊິມີເບີເນາະ, ມັນຊິມີເບີສຳລັບໃຫ້ເຮົາຕິດຕໍ່ຫາສຳລັບຮັບໂບນັສນັ້ນເອງນະ. ກໍຊິມີເບີຕົວນີ້ ຄືເບີຕົວນີ້ເນາະ 98822897 ໃຫ້ເຮົາທັກເບີນີ້ໄປເລີຍເນາະ. ໂອເຄ ຫຼັງຈາກທີ່ເຮົານີ້ ເຮົາກໍໄປເພີ່ມເບີຕົວນີ້ເຂົ້າ WhatsApp ຂອງເຮົາໄດ້ເລີຍ. ຫຼັງຈາກທີ່ເຮົາເພີ່ມເບີເພິ່ນເຂົ້າຢູ່ WhatsApp ຂອງເຮົາແລ້ວເນາະ ຫຼືວ່າຊ່ອງທາງໃດຊ່ອງທາງໜຶ່ງທີ່ສາມາດຕິດຕໍ່ເພິ່ນໄດ້ແລ້ວ ໃຫ້ເຮົາທັກເຂົ້າໄປຫາເພິ່ນໄດ້ເລີຍເນາະ. ສຳລັບວິທີການຮັບໂບນັສ ເຮົາກໍທັກທາຍສະບາຍດີຕາມປົກກະຕິ ແລ້ວກໍຖາມຂໍ້ມູນຕ່າງໆວ່າການຮັບໂບນັສນີ້ຮັບແບບໃດ, ເພິ່ນກໍຈະແຈ້ງເຮົາລາຍລະອຽດເຮົາມາປະມານນີ້ເນາະ. ແລ້ວກໍຊິເວົ້າກັນຈຸດໆໆ ແລ້ວເພິ່ນກໍຊິແນະນຳຕາມນັ້ນລະ. ຫຼັງຈາກນັ້ນກໍໃຫ້ເຮົານີ້ສົ່ງ QR code ໄປເນາະ ແລ້ວເພິ່ນກໍຈະໂອນເງິນມາໃຫ້ເຮົາທັນທີເລີຍເນາະ ສຳລັບວິທີການຮັບໂບນັສ. ອັນນີ້ຄືເປັນວິທີແລກໆ ຊ່ວງທີ່ເຮົາຍັງບໍ່ທັນໄດ້ເຄີຍຮັບ ແລ້ວເຮົາທັກຫາເພິ່ນ ແລ້ວເພິ່ນກໍຈະແນະນຳເຮົາປະມານນີ້. ແລະ ບັດນີ້ເນາະ ໃນກໍລະນີທີສອງ ວ່າໃນກໍລະນີທີ່ເຮົາເຄີຍຮັບໄປແລ້ວ ແລ້ວຫຼັງຈາກນັ້ນເຮົາກໍໄປຫາສະມາຊິກມາໄດ້ອີກ ແລ້ວເຮົາຢາກຈະຂໍໂບນັສນຳເພິ່ນເນາະ ກໍມີແຕ່ເຮົາທັກທາຍສະບາຍດີໄປແບບເກົ່າເນາະ. ແຕ່ວ່າເທື່ອນີ້ເຮົາມີແຕ່ບອກຈຳນວນຄົນທີ່ວ່າສະໝັກເປີດບັນຊີນຳ MB Bank ເລີຍເນາະ ວ່າມີຈັກຄົນຈັກຄົນ ເພິ່ນກໍຈະແຈ້ງລາຍລະອຽດມາປະມານນີ້. ຄືຕົວນີ້ເນາະ ແອດໄດ້ແຈ້ງໄປວ່າແອດມີແປດຄົນທີ່ສະໝັກແລ້ວບໍ່ຜ່ານຄົນໜຶ່ງເນາະ, ເພິ່ນກໍຈະແຈ້ງມາແບບນີ້ວ່າແມ່ນຜູ້ໃດບໍ່ຜ່ານເນາະ. ອັນນີ້ເພິ່ນກໍແຈ້ງມາແບບນີ້. ຫຼັງຈາກນັ້ນເພິ່ນກໍຈະໂອນເງິນເຂົ້າບັນຊີເຮົາເລີຍທັນທີເນາະ ໂດຍທີ່ເຮົາບໍ່ຈຳເປັນຕ້ອງແຄປໜ້າຈໍ ຫຼື ອັນຕ່າງໆແບບເກົ່າ ເພາະວ່າເຮົາມີປະຫວັດການໂອນເງິນຈາກທະນາຄານເພິ່ນເປັນທີ່ຮຽບຮ້ອຍແລ້ວ ຫຼືວ່າເຮົາມີຂໍ້ມູນໃນບັນຊີເພິ່ນຮຽບຮ້ອຍແລ້ວ ເພິ່ນກະມີແຕ່ຈະໂອນເງິນໂຕນີ້ເຂົ້າບັນຊີເຮົາເລີຍທັນທີ. ສຳລັບວິທີການຮັບເງິນໂບນັສຈາກທະນາຄານ MB Bank ກະຊິມີປະມານນີ້ເນາະ, ກະມີໃຫ້ທຸກຄົນນີ້ທັກເຂົ້າໄປຫາເບີທີ່ເພິ່ນລະບຸໄວ້ຢູ່ໃນນີ້ເນາະ, ມີແຕ່ໃຫ້ເຮົານີ້ທັກເຂົ້າໄປຫາຕາມເບີທີ່ເພິ່ນລະບຸໄວ້ຢູ່ໃນນີ້ເລີຍ, ແຈ້ງລາຍລະອຽດຕ່າງໆ ແລ້ວເຮົາກະມີແຕ່ສົ່ງ QR code ໄປໃຫ້ເພິ່ນ, ເພິ່ນກໍຈະໂອນເງິນໃຫ້ເຮົາທັນທີ. ສຳລັບຄລິບວິດີໂອນີ້ ຖ້າຄິດວ່າມີປະໂຫຍດ ຫຼືວ່າມັກກໍກົດໄລ ຖືກໃຈ ກົດແຊເນາະ ໃຫ້ກັບໝູ່ເພື່ອນທຸກຄົນທີ່ວ່າຢາກຈະສ້າງລາຍໄດ້ໃນທະນາຄານ MB Bank ຫຼືວ່າຢາກຈະເປີດບັນຊີຟຣີໆ ບໍ່ຈຳເປັນຕ້ອງເຂົ້າເຄົາເຕີເນາະ. ຈາກການປົກກະຕິເຮົາເຂົ້າເຄົາເຕີ ເຮົາກໍຈະເສຍຄ່າທຳນຽມ, ແຕ່ໂຕນີ້ເຮົາເປີດແບບອອນລາຍ ແຖມໄດ້ເງິນຟຣີ ແຖມສ້າງລາຍໄດ້ຟຣີອີກເນາະ ສຳລັບ MB Bank ເນາະ. ສຳລັບຜູ້ໃດທີ່ວ່າມັກໂຫຼດມາໄດ້ເນາະ. ວິດີໂອນີ້ກໍມີປະມານນີ້ແຫຼະເນາະທຸກຄົນ, ໄວ້ເຈີກັນໃນຄລິບຕໍ່ໄປ, ບາຍບາຍ.